ຄັນວ່າຫິວແຮງປານນັ້ນ ເພິ່ນວ່າພີ່ນ້ອງ. ຄັນຄຳວ່າ ເພິ່ນວ່າຄຳນີ້ນະ ໃຫ້ລອງມາເຮັດວຽກຫຼາຍໆ ຄືສາວແຍງເບິ່ງ ເຮັດວຽກຈົນວ່າລືມແລງລືມງາຍ ຈົນວ່າລືມໂມງ ເຮັດມາຈົນວ່າ ມາເບິ່ງຮູ້ສຶກວ່າຕົວເອງເມື່ອຍໆ ຢາກນອນ ມາເບິ່ງໂມງຈົນ 2 ໂມງເຊົ້າ 3 ໂມງເຊົ້າແລ້ວ. ອັນນັ້ນລະ ສະໝອງເຮົານະບໍ່ເຄີຍຄິດແຕ່ເລື່ອງແບບນັ້ນໄຮ້ສາລະເລີຍເນາະ. ເຮົາຈະໄປຄິດຄະນຶງຮອດໄອ້ນັ້ນແນວນັ້ນໃຫ້ເດີພີ່ນ້ອງ. ຂະໜາດເຂົ້າຍັງລືມກິນ ຍັງລືມໂມງລືມຍາມກິນເຂົ້າ ລືມໂມງຊິນອນ ເບິ່ງແມ ຂະໜາດນັ້ນໄດ໋ ສາວແຍງນະ. ສາວແຍງຢາກແນະນຳໃຫ້ເຮັດວຽກຫຼາຍໆໂລດ ຈົນບໍ່ມີເວລາວ່າຊິມາຕອບຄອມເມັນ ຈົນບໍ່ມີເວລາຊິໄປຫຼິ້ນໄປທ່ຽວ ເຮັດວຽກຫຼາຍໆເລີຍພີ່ນ້ອງ ແລ້ວເຮົາແນວຄິດເຮົາຈັ່ງບໍ່ຟຸ້ງສ້ານພີ່ນ້ອງ. ເຮົາຈະບໍ່ຄິດໄປເລື້ອຍເປື່ອຍມາເລເທນັງ ຄິດໄປແນວທີ່ບໍ່ເປັນປະໂຫຍດນະພີ່ນ້ອງ. ສາວແຍງແນະນຳໃຫ້ເຮັດວຽກຫຼາຍໆເນີ ເຖິງບໍ່ມີອັນເຮັດກໍຊອກເຮັດໂລດ ເຮັດວຽກເຮົາເອງໃນຕົວເຮົາເອງນີ້ແຫຼະ ຫາເຮັດໂລດ ເຮັດຫຍັງກໍເຮັດ ມາລອກຈອກແຈກ ມາລອກຕອກແຕກ ເຮັດໃຫ້ເຮົາບໍ່ມີແນວຄິດ ສະໝອງເຮົາວ່າງຫັ້ນນະ ວ່າງຫຼາຍແລ້ວມັນຄິດໄປເລື້ອຍເປື່ອຍຫັ້ນນະ. ເຫັນເຂົາມ່ວນ ເຂົາເຮ ເຂົາຮາ ເຂົາມ່ວນຊື່ນກໍແຮັບປີ ອັນນັ້ນອັນນີ້ ເຂົາເຕັ້ນມາລອກຕອກແຕກ ເຫັນເຂົາວ່າໂສດກໍວ່າເຂົາຫິວໂຫຍ ເຂົາຊອກວອນຫາ ຄິດເລິກຄິດຫຼາຍໂພດ. ໂອເຄ ກໍສັງເກດເບິ່ງ ເຂົາຈົນວ່າບໍ່ມີເວລາຮອດຊິມານັ່ງ ອັນນີ້ສະບອກສະບາຍອະເລີ ພີ່ນ້ອງ ເຂົ້າຫ້ອງນ້ຳກໍຈົນບໍ່ຢາກເຂົ້າ ອັນຄວາມເຮັດວຽກນະເນາະ. ມີເທື່ອກໍຍັງອົດຢູ່ເນາະພີ່ນ້ອງ ຫຼັງຈາກຊິວ່າບາງຊ່ວງນີ້ອົດຫຼາຍກໍຈົນແບບເປັນພົກຍ່ຽວ ອະນຸຍາດຊະນະ ພົກຍ່ຽວເປັນອັກເສບ ເຮັດວຽກຫຼາຍແລ້ວບໍ່ຢາກລຸກ ບໍ່ຢາກລຸກເຂົ້າຫ້ອງນ້ຳພີ່ນ້ອງ ມັນກະເທີນນີ້ ຊ້ຳອັນນີ້ແລ້ວນີ້ກ່ອນຈັ່ງຊິໄປ ຊ້ຳໂຕນີ້ແລ້ວກ່ອນ ໃຫ້ມັນແລ້ວຮູດນີ້ກ່ອນຈັ່ງຊິໄປເຂົ້າຫ້ອງນ້ຳ ມັນເປັນແບບນັ້ນນີ້ພີ່ນ້ອງ ກໍຈົນແບບເປັນອັນ ເປັນພົກຍ່ຽວອັກເສບພີ່ນ້ອງ ອະນຸຍາດຊະນະເນາະ. ໄປເບົານະ ເລືອດອອກແຫຼງຈາດໆເລີຍ ໂທຫາອີ່ພໍ່ ອີ່ພໍ່ ຊະນີ້ຊະບໍ່ໄຫວລະ ລູກຊະແມ່ນວ່າເປັນແນວນັ້ນແນວນີ້ຊະ ໂອ້ ເປັນພົກຍ່ຽວອັກເສບ ບົງຢາໃຫ້ແຕ່ເມືອງລາວມາ ສົ່ງມາປຸບປັບກິນ ເປັນແນວນັ້ນພີ່ນ້ອງ ແບບກໍແບບເຮົາກໍໂລດເຮັດ ຈັດການບໍ່ຢູ່ທັນເຈີ ເພາະມັນທໍລະມານ ພົກຍ່ຽວອັກເສບນີ້ ມັນແສບ ມັນເຈັບພີ່ນ້ອງ ມັນເປັນແບບຍ່ຽວຢອດນະພີ່ນ້ອງເດີ ເປັນຍ່ຽວຢອດ ບຶດໜຶ່ງລະຍ່ຽວ 2-3 ນາທີລະປວດຍ່ຽວ 2-3 ນາທີປວດຍ່ຽວ ໄປຍ່ຽວແລ້ວກໍບອກຈິດໆອອກໜ້ອຍໜຶ່ງ ເປັນຢອດຈິດໜ້ອຍໜຶ່ງ ແລ້ວອະນຸຍາດເລົ່າເດີພີ່ນ້ອງເດີ ບາງເທື່ອບາງຄົນກໍອາດຈະເປັນ ຍ້ອນວ່າ ການອົດຍ່ຽວຫຼາຍພີ່ນ້ອງ ລະອັນນີ້ຮູ້ຈັກມາແລ້ວຈັ່ງຢ້ານ ໄດ້ເປັນຂຶ້ນມາແລ້ວກໍຈັ່ງຢ້ານ ກໍເປັນແບບວ່າບົດຮຽນ ກໍບໍ່ອົດຍ່ຽວໃນວັນນີ້ ເຈັບຍ່ຽວໜ້ອຍໜຶ່ງກໍລຸກ ກາງຄືນກໍຄືດຽວ ມີເທື່ອກາງຄືນນີ້ຢາກນອນແຮງ ປວດຍ່ຽວແລ້ວກໍບໍ່ລຸກເນາະ ບໍ່ລຸກແລ້ວອົດ ບາດນີ້ນະ ບາງຊ່ວງນີ້ກໍຂຶ້ນຍົນແມ່ນບໍ່ ຂີ່ຍົນ ຊ່ວງສາວແຍງຈະເປັນນະ ຂີ່ຍົນເນາະ ຂີ່ຍົນແລ້ວກະບໍ່ຢາກໄປຫ້ອງນ້ຳຍົນຫັ້ນນະ ຂີ້ຄ້ານແບບຍ່າງໄປຜ່ານເຂົ້າຜ່ານອອກ ເວລາເຮົານັ່ງເກີປ້ອງຢ້ຽມແລ້ວເຮົາຊິອອກມາແລ້ວຜ່ານໜ້າຜ່ານຕາເຂົາລະຂີ້ຄ້ານເນາະ ລະເກງເຈີຜ່ານໜ້າເຂົາອອກແລ້ວມັນແຄບ ຕາງແຄບ ອົດເອົາ ອົດຈົນຍົນລົງ ສຸດທ້າຍກໍເປັນພົກຍ່ຽວອັກເສບ ອັກເສບພົກຍ່ຽວ ກໍມາປົວຢາກິນ 4-5 ມື້ ອາທິດໜຶ່ງແລ້ວກໍດີ ດີແລ້ວກໍແບບຢ້ານເລີຍພີ່ນ້ອງ ຢ້ານແລ້ວກໍບໍ່ອົດເລີຍ ບາດນີ້ນະ ກໍປ່ຽນແປງຕົວເອງ ສ່ວນນີ້ກໍເລື່ອງນອນເລິກກໍຄືການນອນບໍ່ອີ່ມບໍ່ພໍນະ ກໍເປັນວິນຊຸດນັ້ນ ແລ້ວກໍຢ້ານມາ ຢ້ານມາກໍຜ່ອນລົງເນາະ ຜ່ອນລົງ ແຕ່ຂະໜາດເຮົາອີກຫຼາຍທ້າຍແທ້ໆ ມັນບໍ່ທ່ວງບໍ່ທັນແທ້ໆ ກໍລຸຍ ລຸຍສັກສອງມື້ສາມມື້ ແລ້ວກໍຈັ່ງຜ່ອນລົງອີກຊີ້ນະ ພີ່ນ້ອງ ກໍຍັງບໍ່ລາບຢູ່ໃດ໋ ອັນເລື່ອງເປັນວິນນີ້ນະ ຍັງຢູ່ເລິກຢູ່ຄື ແຕ່ວ່າມັນບໍ່ເປັນວິນ ມັນບໍ່ຄຽດພີ່ນ້ອງ ສະໝອງເຮົາມ່ວນເຮົາ ສຸຂະພາບເຮົາມັນກໍທົນທານຕໍ່ກັບການເຮັດວຽກເຮັດງານ ຖ້າວ່າເຮົາເມື່ອຍວຽກແລ້ວ ສະໝອງກໍຄຽດເສີຕື່ມ ມີບັນຫາແບບຄົນມາຫາເລື່ອງເສີຕື່ມ ສົມມຸດວ່າ ອັນເຈັບເສັ້ນນຳລູກເສີຕື່ມບໍ ລູກມາຂັດມາແອວບໍ ວ່າຊີ້ນະ ລູກບໍ່ຟັງຄວາມບໍ ບໍ່ວ່າ ຫຼືວ່າຜົວຄົນໝູ່ຄູ່ບໍ ຄົນໃກ້ຊິດ ຫຼືວ່າຊູ້ບໍ ແຟນມາຫາເລື່ອງເຮົາບໍ ມາຫຶງມາຫວງ ມາວຸ່ນວາຍບໍ ຊີ້ຫຼາຍ ມັນລະເພີ່ມໄປເປັນຄູນ 10 ເທົ່າລະ ຄວາມຄຽດສະໝອງ ລະເຮັດໃຫ້ເຮົາເຈັບໄດ້ປ່ວຍງ່າຍຂຶ້ນ ຍ້ອນຈັ່ງຊັ້ນ. ຄັນຊ້ຳໂຕສາວແຍງເອງ ຄວາມຮູ້ສຶກສາວແຍງນະ ສາວແຍງສະບາຍອົກສະບາຍໃຈ ແລ້ວກໍບໍ່ມີບັນຫາເລີຍຂຶ້ນມາກ່ຽວກັບຫົວນີ້ນະ ເຮັດວຽກນະສະບາຍມາກ ສະບາຍອຸຫຼາ ສາວແຍງຮູ້ສຶກສຸຂະພາບສາວແຍງດີ. ຄັນແບບມີຄົນມາຫາເລື່ອງນະ ຫາເລື່ອງຂຶ້ນມາ ມາຖຽງສາວແຍງນະ ມາປັ່ນປະສາດສາວແຍງນະ ເລີ່ມລະ ໄມເກຣນກໍມາ ນອນກໍບໍ່ຫຼັບ ຍົກນັ້ນຍົກນີ້ກໍບໍ່ຄ່ອຍຂຶ້ນ ບໍ່ມີແຮງ ເວົ້າຄວາມຈິງໃຫ້ຟັງ. ອັນນັ້ນລະ ສາວຍາງກໍເລີຍຕັດໄປ ຕັດໄປ ເອົາສຸຂະພາບເຮົາຄືນມາ ຂໍລຸຍງານດີກວ່າ ຈັ່ງຊີ້ນະ. ໂອເຄ ໂອເຄ ຫວັງວ່າຈະເຂົ້າໃຈເນາະ. ອັນເລື່ອງຫິວອັນນັ້ນ ມັນບໍ່ມີເວລາຫິວດອກພີ່ນ້ອງ ລັກ ນອກຈາກຊະວ່າ ມັນຊິຫິວອີ່ຫຍັງ ມັນມາຕື່ມວຽກ ຄັນຊິມາຄິດແນວນັ້ນ ມັນຕື່ມວຽກໃສ່ສະໝອງເຮົາລ້າໆ. ສະນັ້ນ ບໍ່ມີກໍຢ່າວອນຫາ ບໍ່ຕາຍຍ້ອນຫິວແບບນັ້ນດອກ ຊິມາຕາຍຍ້ອນບໍ່ມີເງິນຊື້ເຂົ້າຊື້ກິນນີ້ ຄັນບໍ່ມີວຽກເຮັດນີ້ ມັນຊິຕາຍກ່ອນພີ່ນ້ອງ. ບໍ່ມີເຂົ້າກິນ ບໍ່ມີນ້ຳກິນນະ ມັນຊິຕາຍກ່ອນ. ໂອເຄ ອັນເລື່ອງຢ່າງວ່ານັ້ນ ບໍ່ມີກໍບໍ່ຕາຍ. ໂອເຄ ໃຫ້ເຂົ້າໃຈແບບນັ້ນເດີ. ແຕ່ລະຄົນບໍ່ຄືກັນ ກິເລດຕັນຫາຂອງຄົນບໍ່ຄືກັນ. ຢ່າເໝົາລວມວ່າຄົນອື່ນຈະຄືໂຕເອງເນາະ ຢ່າເໝົາລວມ. ໂອເຄ ບາຍ.